ກົບເຮົາກໍໄດ້ ນີ້ເດ້ເນາະ ກໍໄດ້ຢູ່ 20 ໂຕ ພີ່ນ້ອງເອີຍ ກົບ. ຕອນນີ້ກໍສາມີເພິ່ນກໍຊິນັບຕອກເນາະທຸກຄົນ ເພາະວ່າຂ້ອຍເອງກໍເປັນຜູ້ຈັກເນາະ ເພາະວ່າພ້າວແດ່ ພ້າວຊິໃສ່ເບັດຈັກໜ້ອຍ ເພິ່ນກໍເປັນຜູ້ນັບຕອກເນາະ. ໝາກຫຸ່ງສຸກ ແຊບບໍ່ສຸກ ຫຸ່ງສຸກສຸ ແຊບບໍ່? ພີ່ຄືຊິແຊບນ້ອຍ. ເບິ່ງກະທຽມໃຫ້ໝູແມ່ໄດ້ລູກ ຈັກໜ້ອຍກິນຫຸ່ງສຸກເນາະພີ່ນ້ອງ. ມາກິນ ນັບໄດ້. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາຢູ່ກັບຊ່ອງບ່າວພອນ ຖິ່ນໜອງຫຼວງຄືເກົ່າເນາະ. ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະພີ່ນ້ອງ. ມື້ນີ້ບ່າວພອນເອງກະໄດ້ມາແຕ່ໃສ່ເບັດເນາະພີ່ນ້ອງເນາະ, ແຕ່ວ່າຕອນໃສ່ຫັ້ນບ່າວພອນເອງກະບໍ່ໄດ້ຖ່າຍພີ່ນ້ອງ, ບ່າວພອນບໍ່ໄດ້ຖືໂທລະສັບໄປເນາະພີ່ນ້ອງເນາະ. ໃສ່ເບັດເນາະ ໃສ່ເບັດກົບນີ້ແຫຼະພີ່ນ້ອງ ໃສ່ຄືນນີ້ ແລະບ່າວພອນເອງກະບໍ່ໄດ້ຖືໂທລະສັບໄປເນາະ ກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຕອນໃສ່ ຫຼືວ່າຕອນຢາມເນາະພີ່ນ້ອງ. ກັບຂຸດແມງຈີລໍນີ້ພີ່ນ້ອງ, ແຕ່ວ່າແມງຈີລໍບ່າວພອນເອງກໍບໍ່ໄດ້ຖ່າຍເນາະ. ຕອນນີ້ເພິ່ນເອົາໄປຂາຍແລ້ວເນາະພີ່ນ້ອງ, ເມຍເພິ່ນເອົາໄປຂາຍ ແລະໜຶ່ງມາເທັງໄດ້ກົບແດ່ ໄດ້ເຫັດປວກເນາະພີ່ນ້ອງ, ແລ້ວກໍໄດ້ຈີລໍເນາະພີ່ນ້ອງ, ແມງຈີລໍເຮົານີ້ແຫຼະເນາະ. ຫາຂຸດແບບຕາມກິນຕາມທຳມະຊາດ ທຳມະຊາດພີ່ນ້ອງ. ໃສ່ເບັດກົບແລ້ວ ຢາມເບັດກົບແລ້ວກໍມາຫາເຫັດ ເຫັດປວກ. ເຊົາແຕ່ຫາເຫັດປວກແລ້ວ ເຮົາກໍຂຸດແມງເນາະ ຂຸດແມງຈີລໍ, ແຕ່ວ່າບໍ່ໄດ້ຖ່າຍພີ່ນ້ອງ. ໄປ ດຽວບ່າວພອນເອງກໍຊິໃຫ້ພີ່ນ້ອງເບິ່ງເນາະ ວ່າກົບເຮົາກໍບໍ່ໄດ້ຫຼາຍປານໃດພີ່ນ້ອງ, ໄດ້ 20 ໂຕເນາະພີ່ນ້ອງເນາະ, ໄດ້ກົບ 20 ໂຕເນາະພີ່ນ້ອງ. ໄປ ຈັກໜ້ອຍເຮົາຊິມາເບິ່ງກັນເລີຍເນາະ ກົບເນາະ. ອັນນີ້ກໍເອົາມາໄວ້ພີ່ນ້ອງ, ຫາກັບມາຫວ່າງ 11 ໂມງນີ້ພີ່ນ້ອງເອີຍ, ມາແຕ່ໃສ່ເບັດ ກໍວ່າຊິມາຊ່ອຍແດ່ ພັດເຊົາຢາມເບັດ ພັດໄປຂຸດເນາະ ໄປຂຸດແມງຈີລໍເນາະພີ່ນ້ອງ. ເຊົາແມງຈີລໍກໍໄປຫາເຫັດປວກເນາະ, ເຮາະໄປເຮາະມາເນາະ, ເທັງຫາເຫັດປວກແດ່ ເທັງຂຸດແມງແດ່ ຢູ່ນຳກັນເນາະພີ່ນ້ອງ. ກົບເຮົາກໍໄດ້ບໍ່ຫຼາຍປານໃດພີ່ນ້ອງເອີຍ, ໄດ້ຢູ່ 20 ໂຕພີ່ນ້ອງເນາະ. ເຮົາກໍໄດ້ຢູ່ປະມານ 20 ໂຕນີ້ແຫຼະ, 20 ໂຕແມ່ນປະມານເນາະພີ່ນ້ອງເນາະ. ກົບກະເດ້ ນະ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ນີ້ ອັນນີ້ເປັນກົບເນາະພີ່ນ້ອງ, ກົບບ່ອນທີ່ບ່າວພອນເອງໄປໃສ່ເນາະ. ນີ້ ໄປໃສ່ເມື່ອຄືນນີ້ເນາະພີ່ນ້ອງ, ໄດ້ກົບ 20 ໂຕ 20 ໂຕ ພໍໄດ້ມາຂັງໄວ້ກິນເນາະ, ໄດ້ຢູ່ປະມານໂລໜຶ່ງເນາະທຸກຄົນ. ດຽວມື້ແລງບ່າວພອນເອງກໍຊິໄປໃສ່ອີກເນາະ, ແລງກັບເຫັດເນາະພີ່ນ້ອງ, ເຫັດປວກ ເຫັດປວກກໍໝຸ່ນໝົດແຫຼະເດ້. ເກັບມື້ເຊົ້ານີ້ ເກັບແຕ່ເຊົ້າໆ ເຫັດປວກເນາະ, ແກງກິນນຳແດ່ເນາະພີ່ນ້ອງ. ເພາະວ່າເຮົາຢູ່ໄກນະ ຢູ່ຄົນລະບ້ານແຫຼະ, ມີແຕ່ບ່າວພອນເອງໄປຫາໃສ່ເບັດຊື່ໆ. ອັນແທ້ຈິງກໍຫຼາຍເຕີບພີ່ນ້ອງເອີຍ, ອັນແທ້ຈິງນະ ອັນແທ້ຈິງກໍຫຼາຍເຕີບ, ແຕ່ວ່າລາວບ່າວນີ້ເກັບເນາະ, ເກັບກັບລາວບ່າວກໍໄດ້ເປັນກະຕ່າພຸ້ນແຫຼະເນາະ, ລາວບ່າວເພິ່ນເກັບ. ບ່າວພອນເອງກໍຂຶ້ນມາແຕ່ຢາມເບັດກົບ ກໍພໍດີເຫັນເພິ່ນເກັບເຫັດ ເກັບນຳເພິ່ນຕໍ່ອີກ, ເຊົາເກັບເຫັດກໍຂຸດແມງຈີລໍອີກເນາະພີ່ນ້ອງ. ແຕ່ວ່າບ່າວພອນເອງກໍບໍ່ໄດ້ຖ່າຍເນາະແມງຈີລໍ ເພາະວ່າເຂົາເຈົ້າເອົາອອກໄປຂາຍແຫຼະພີ່ນ້ອງ, ຂາຍກະໂລໜຶ່ງ 50 ພັນເນາະ ກັບກົບ. ແຕ່ວ່າກົບນີ້ບໍ່ໄດ້ຂາຍ, ກົບນີ້ຊິເອົາມາໄວ້ກິນເອງເນາະ ກົບເນາະ. ນີ້ ກົບເຮົາກໍໄດ້ ວ່າໄປໃສ່ເຊົ້ານີ້ພີ່ນ້ອງ, ໄປໃສ່ເຊົ້ານີ້ແຫຼະ ນີ້ເດ້ເນາະ, ກໍໄດ້ຢູ່ 20 ໂຕພີ່ນ້ອງເອີຍ. ກົບເຮົາກໍໄດ້ໄປຜູ້ດຽວເນາະ, ເພາະວ່າມື້ແລງຫັ້ນກໍຊິໄປອີກເນາະພີ່ນ້ອງ. ມື້ແລງກໍຊິໄປອີກ ໄປໃສ່ລອງເບິ່ງອີກວ່າມັນຊິໄດ້ບໍ່ຫຼືບໍ່ໄດ້ເນາະ, ເພາະວ່າ ພໍໄດ້ກິນພີ່ນ້ອງເອີຍ ເພາະວ່າຊິຕົກຊ່ວງແລ້ງນີ້ເນາະ ຊິເບິດຟ້າໝົດຝົນແຫຼະ ເພາະວ່າເບັດກໍບໍ່ໄດ້ໄປໃສເນາະ ເບັດປາກໍບໍ່ໄດ້ສູ່ໄປເນາະ ເຮັດແຕ່ວຽກຈັກຕອກ ກໍເລີຍບໍ່ມີໂອກາດລົງໄປໃສ່ເບັດປາເນາະ ກໍເລີຍເອົາເວລາໄປໃສ່ເບັດກົບມາຂັງໄວ້ເນາະ ມາຂັງໄວ້ກິນເນາະ ໄປເວລາມັນບໍ່ມີຂອງກິນເນາະ ໄດ້ 20 ໂຕ ກົບເຮົາກໍໄດ້ ນີ້ ໄດ້ 20 ໂຕ ພໍໄດ້ກິນເນາະພີ່ນ້ອງ ມັນພີ່ນ້ອງເອີຍ ກົບຍາມນີ້ ແຕ່ວ່າຈິລໍຫັ້ນບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ມື້ນີ້ຫັ້ນໄດ້ສາມຢ່າງພີ່ນ້ອງເອີຍ ໄປໃສ່ເບັດກົບ ກໍໄດ້ກົບແດ່ ແລ້ວກໍໄດ້ແມງຈິລໍແດ່ເນາະ ແລ້ວກໍໄດ້ເຫັດປວກເນາະ ມາໃຫ້ເຂົາເຈົ້າຢູ່ບ້ານເນາະພີ່ນ້ອງ ພໍໄດ້ກິນ ພໍໄດ້ຢູ່ໄດ້ກິນໃນຄອບຄົວນີ້ແຫຼະ ມື້ນີ້ເຮົາກໍຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ ຕື່ນເຊົ້າມາກໍມາສວນນີ້ແຫຼະ ສວນຖຽງນີ້ແຫຼະເນາະ ນີ້ເນາະ ຖຽງບັກໃຫຍ່ນີ້ ຕອນແລງກໍພາກັນເມືອເນາະ ຕອນເຊົ້າກໍພາກັນມາແຕ່ເຊົ້າເນາະ ມື້ນີ້ບ່າວພອນເອງກໍມາແຕ່ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເພາະວ່າບໍ່ໄດ້ກິນເຂົ້າເຊົ້າຈັກຄຳເລີຍ ກິນເທື່ອດຽວເນາະ ມາກິນເຂົ້າເຊົ້ານີ້ ເຂົ້າເພນເນາະ ກິນເຂົ້າເຊົ້ານີ້ມາກິນໃສ່ເພນເລີຍ ກິນເຂົ້າຄາບດຽວມື້ນີ້ ເພາະວ່າຕອນເຊົ້າບໍ່ໄດ້ກິນຈັກຄຳ ມາກິນຕອນເພນເທື່ອດຽວເນາະພີ່ນ້ອງ ມື້ນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ບ່າວພອນເອງກໍຊິມາຈັກຕອກກ່ອນພີ່ນ້ອງເອີຍ ຈັກຕອກເນາະ ຈັກໜ້ອຍກໍປະມານ 3 ໂມງ ກໍຊິໄປໃສ່ເບັດອີກພີ່ນ້ອງ ໄປໃສ່ເບັດກົບອີກລອງເບິ່ງມື້ນີ້ເນາະ ເພາະວ່າເຮົາກໍບໍ່ມີຜູ້ໄປເນາະ ບໍ່ໄດ້ຖືໂທລະສັບໄປ ກໍເລີຍບໍ່ໄດ້ຖ່າຍເນາະ ເພາະວ່າໂທລະສັບປະຢູ່ເຮືອນເນາະພີ່ນ້ອງ ບໍ່ໄດ້ຖືໂທລະສັບໄປ ກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຕອນໃສ່ເນາະ ໃສ່ເບັດນັ້ນແຫຼະ ໄປ ສະນັ້ນເຮົາກໍຊິຈັກຕອກກ່ອນ ຈັກໜ້ອຍກໍບ່າຍ 3 ກໍຊິໄປໃສ່ເບັດອີກເນາະພີ່ນ້ອງ ໃສ່ເບັດກົບເນາະ ຊິຖືໂທລະສັບໄປມື້ນີ້ກໍບໍ່ໄດ້ຖືພີ່ນ້ອງເອີຍ ເພາະວ່າແບັດກໍຊິເບິດເນາະ ປະໃຫ້ເຈົ້າປະຢູ່ບ້ານແລ້ວ ແບັດກໍຊິເບິດແລ້ວ ໄປ ສະນັ້ນມາຈັກຕອກກ່ອນພີ່ນ້ອງ ໄປທຸກຄົນ ພີ່ນ້ອງເອີຍ ບາດນີ້ເຮົາຊິມາຈັກຕອກເນາະ ຈັກໜ້ອຍຮອດເວລາໄປເດ້ເນາະ ຮອດເວລາໄປໃສ່ເບັດໃສ່ກ້າງແລ້ວ ໄປໃສ່ລອງເບິ່ງອີກມື້ແລງເນາະພີ່ນ້ອງ ວ່າມັນຊິໄດ້ບໍ່ຫຼືບໍ່ໄດ້ເນາະ ແຕ່ວ່າບ່າວພອນເອງກໍຊິບໍ່ໄດ້ຖືໂທລະສັບໄປຖ່າຍຄລິບເນາະ ເພາະວ່າໂທລະສັບແບັດບໍ່ມີເນາະພີ່ນ້ອງ ບໍ່ໄດ້ສາກແບັດ ບໍ່ໄດ້ສາກໃສ່ກ້ອງ ນີ້ເຮົາກໍມາເອົາແນວຈັກ ຈັກເອົາເນາະ. ຕອນນີ້ຫົວລົມອອກແລ້ວພີ່ນ້ອງເອີຍ ໃກ້ຊິເລີ່ມເຂົ້າສູ່ລະດູໜາວແລ້ວເນາະ ເດືອນ 12 ຊິຮອດແລ້ວແຫຼະ ຕອນນີ້ລົມເນາະ. ອັນນີ້ກໍຈັກຂາຍພີ່ນ້ອງເອີຍ ຈັກຕອກກະ ເພາະວ່າຕອກມັນເຂົ້າຕົວເອງກໍຍັງບໍ່ໄດ້ຈັກພີ່ນ້ອງ ເພາະວ່າໄປຊື້ຕອກເຂົາເຈົ້າມາ ໄປຊື້ຕອກເຂົາເຈົ້າມາ 110,000 ເນາະ ໂຄນນະ 110,000 3000 ນະ 110,000 ເນາະ ໂຕນີ້ຂາຍຍັງບໍ່ອອກພີ່ນ້ອງ ຊື້ມາໄວ້ໝົດ ຢູ່ປະມານ 2 ລ້ານເນາະ 2 ລ້ານປາຍໆ ແລ້ວບັດນີ້ພັດຕອກມັນລາຄາລົງ ບັດບໍ່ໄດ້ຂາຍ ບັດນີ້ຕອກອັ່ງເນາະພີ່ນ້ອງ ເລີຍຊື້ກອງປະນະຖຽງນີ້ເນາະ ຈັກບໍ່ຮູ້ວ່າຊິໄດ້ຂາຍຫຼືບໍ່ເນາະພີ່ນ້ອງເນາະ ຊື້ຕອກເຂົາເຈົ້າເນາະ ແລ້ວເຮົາລໍຊື້ຕອກ ແລ້ວຊື້ມາພັດບໍ່ໄດ້ຂາຍບາດນີ້ ເພາະວ່າຕອກມັນລາຄາລົງເນາະ ລົງຢູ່ 100,000 ເນາະ ບາດບ່າວພອນໄປລໍຊື້ພັດ 110,000 ເນາະ 110,000 ກີບ ບາດຊ່ວງນີ້ພັດຕອກລົງ ບໍ່ໄດ້ຂາຍບາດນີ້ ບໍ່ຮູ້ວ່າຊິໄດ້ຂາຍຫຼືບໍ່ເນາະພີ່ນ້ອງ. ນີ້ກໍຈັກຂາຍ ບໍ່ໄດ້ເງິນຄຳໃຊ້ພີ່ນ້ອງເອີຍ ຈັກກໍຊາມຮອດເວລາໄປໃສ່ເບັດອີກ ນ້ອງກໍໄປໃສ່ເບັດອີກເນາະ. ເຊີ ເຊີ. ນີ້ຈັກຊິແມ່ນມືດ ຈັກຊິແມ່ນມືດແຫຼະ ຈັກຊິແມ່ນມືດຝົນພີ່ນ້ອງ. ຕ້ອງໃສ່ສີແບບນີ້ ສີຄຶ້ມໆ ເຫັດອອກເນາະ ເຫັດປວກ ເຫັດປວກນ້ອຍຫັ້ນອອກພີ່ນ້ອງ. ນີ້ຂອງເຮົາ ຊິຫຍ້ຳໄດ້ບໍ່ນີ້? ໄດ້. ມັນແກະໄດ້. ໝາກນີ້ແຂງ ນີ້ພາກັນກິນເນາະພີ່ນ້ອງ. ຕົວຜ່າພັນໂລດ ໃຊ້ຜ່າດວງໜຶ່ງຮະ. ແກະອັນນີ້ກໍຊິຊົ່ວ ເວົ້າບໍ່ໄດ້. ມັນຈະບໍ່ໄດ້. ກິນແຊບບໍ່ແຊບກໍວ່າໄດ້ ບໍ່ໄດ້. ອັນນີ້ ເອົາ ແຂງ ໃຜພາສູ່ກິນແນວນີ້. ເສຍດາຍມັນແຫຼະ ແມ່ນອອກມາແລ້ວກະດຽວມັນຊິບໍ່ເນົ່າ. ມັນກະ ລົງມາຫຍາບໆເນາະ ຈຸ້ຍ. ບໍ່ກິນກຳແກ ເອົາຊິໄປເຜົາ. ໂອ້ຍ ທີ່ ໂອ້ຍ ມັນແກ່ເພື່ອນ ໄປເຜົາໄຟກ່ອນ ເຜົາໄຟກ່ອນ. ແຕ່ວ່າບ່າວພົດເອງຈັກຕອກໄວ້ມັດເຂົ້າກະ ຈັກໄວ້ມັດເຂົ້າໜ້າແລ້ງພີ່ນ້ອງ ເພາະວ່າເຂົ້ານາປີນີ້ນ້ຳຖ້ວມເດ້ພີ່ນ້ອງ. ເຂົ້າບ່າວພອນເອງກະ ເພາະວ່ານາບ່າວພອນເອງກະນ້ຳຂຶ້ນມາຖ້ວມພໍດີສາມເທື່ອ ສີ່ເທື່ອພີ່ນ້ອງ ກໍເລີຍຈັກຕອກຊິໄວ້ຂາຍແດ່ ແລ້ວກໍຊິເອົາໄວ້ມັດເຂົ້າໜ້າແລ້ງແດ່ເນາະ. ໜ້າແລ້ງໜ້າແຊງ ຊິລົງເຮັດຈັກໜ່ອຍນີ້ແຫຼະ ເກັບເຂົ້າ ກ່ຽວເຂົ້ານາປີນາຫຍັງແລ້ວ ທາງໄປສະດວກສະບາຍເນາະ ກະຊິໄດ້ພາກັນລົງເຂົ້າສູ່ໜ້າວຽກໜ້າງານ ເຮັດນາແລ້ງຕໍ່ອີກພີ່ນ້ອງ. ຫຼັງຈາກຫວ່ານເຂົ້າຫວ່ານນ້ຳແລ້ວ ເຮົາກະຊິພາກັນກົນມັນຕໍ່ອີກເນາະ. ຄັນບໍ່ເຮັດກໍບໍ່ໄດ້ກິນເນາະພີ່ນ້ອງເນາະ. ນາແລ້ງກໍເຮັດ ນາປີກໍເຮັດ ນາປີຖືກນ້ຳຖ້ວມ. ມັນກຽມມາເລີຍກາເຟ. ຈັກເສືອບໍ່ສອນວ່າເສືອໃຜ. ກາເຟ ນະພີ່ນ້ອງ ໄດ້ເງິນແລ້ວເນາະ ເງິນຂາຍແມງຈິຫຼໍເນາະພີ່ນ້ອງ ໄດ້ 60 ພັນເນາະພີ່ນ້ອງເນາະ. ກະສົມນີ້ໄດ້ຂຸດເຂົ້າຫຼຽງເນາະ ເງິນໄປຂາຍແມງຈິຫຼໍພີ່ນ້ອງ. ບ່າວພອນນີ້ຂຸດມາມື້ເຊົ້ານີ້ເນາະ ໄດ້ 60 ພັນເນາະ. ສະບາຍດີເດ້ອ້າຍ ສະບາຍດີເດ້. ເວົ້າສະບາຍດີ. ສະບາຍດີ. ອັນນີ້ກໍຍັງໄຄກວ່າບໍ່ໄດ້ຂຸດເນາະພີ່ນ້ອງ. ນີ້ກໍໃສ່ເບັດກົບ ແລະ ທັງເຫັດ ແລະ ທັງຈິຫຼໍເນາະ. ນີ້ ໃຫ້ມັນໄດ້ລະຄົນລະແສນ ໄດ້ 60 ພັນກີບພີ່ນ້ອງ. ກໍຊິເອົາໄວ້ເນາະ ຊິໃຫ້ອັນເມຍເພິ່ນເອົາໄວ້. ໄດ້ 60 ພັນ. ເອົາເຮີ້ຍ ເອົາໄວ້ ເພິ່ນຂາຍແມງຈິຫຼໍພີ່ນ້ອງ. ເອົາ ເຮົາຊິພາກັນຈັກຕອກຕໍ່ອີກພີ່ນ້ອງເອີຍ ຈັກໜ່ອຍກໍໄປ. ຂ້ອຍຢາກໄປຢູ່ເຮີ້ຍ ມາ ມັນຊິຫຼິ້ນໄຫ ຂ້ອຍໄປໃສ່ເບັດອີກມື້ດຽວມື້ແລງ ມື້ອື່ນຂ້ອຍເອົາເຮືອລົງ. ເຈົ້າຊິມີເບັດໃຫຍ່ແດ່ລະ ຊູມມື້ດຽວ. ເບັດເບີ ເດ້ ຂອງແມ່ໃຫຍ່ເດ້ ເບັດອັນໜຶ່ງຍັງຢູ່. ແມ່ນບໍ່? ເອົາເບັດແມ່ໃຫຍ່ສູ່ປີກາຍເດ້. ລາວວ່າສາຍໝູອັນນີ້ມັນຊິຖືກ ມັນຊິຖືກ ມັນຊິຖືກ. ແຕ່ວ່າສາຍຫຍັງເຂົາເຈົ້າເຮັດ? ສາຍຫຍັງ? ຢາກຈະເຫັນບໍ່ ສາລະໜິງເຮືອນກັບພໍ່ອ້ວນນັ້ນ ຈັກສາຍຫຍັງ? ເລັບແທ້ເອົາ ຄືວ່າສາຍຂາວ. ເອົາ ບໍ່ແມ່ນເດ້ເຮີ້ຍ ໜ້າຊິເປັນສາຍຂຽວ. ບໍ່ໃຊ່ສາຍຢາງບໍ່ຈັກ. ຊິຖາມ ຄັນວ່າ ຄັນເອົາສາຍຕົວນີ້ໄປ ຢ່າມາຂາດຖືກຕານີ້ ມັນໃຫຍ່ ນີ້ປະເດັນວ່າລະໄດ້ ປະມານນີ້ ພີ່ນ້ອງ. ເລັບຄືນາງ ສອງເຂົາເຈົ້າໃສ່ເບັດ ພີ່ນ້ອງເອີຍ ໃສ່ເບັດປາເນາະ. ອ່ະ ຕອນນີ້ກະສາມີເພິ່ນກະຊິນັບຕອກເນາະທຸກຄົນ ເພາະວ່າຂ້ອຍເອງກະເປັນຜູ້ຈັກເນາະ ເພາະວ່າພ້າວແດ່ ພ້າວຊິໃສ່ເບັດຈັກໜ້ອຍ ເພິ່ນກະເປັນຜູ້ນັບຕອກເນາະ. ໝາກຫຸ່ງສຸກ ແຊບບໍ່ສູ ຫຸ່ງສຸກສູ ແຊບບໍ່? ພີ່ຄືຊິແຊບນ້ອຍ. ເບິ່ງປະເທດໝູແມ່ ເດ້ລູກ ຈັກໜ້ອຍກິນໝາກຫຸ່ງສຸກເນາະພີ່ນ້ອງ. ນັບໄດ້ຈັກພັນເດີ ຈັກໂຄນແລ້ວ? ໄວ້ໝູເດີສູ ເປືອກມັນນັ້ນ ຫ້າມຖິ້ມໝູເຮົາເດີ ບາງທີມັນຖິ້ມໝູນະ ບາງທີຮະ. ໂອ້ ຕ້ອງດູອັນກິນນະ ປາກ ປາກໝາ. ໂອ້ ອັນນີ້ຄັກ ອັນຕະລາຍຂະໜາດ ກິນຈົນມືຂາວ. ບໍ່ຖິ້ມໝູເຮົາເດີຫຳ. ອະລ່ອຍ ກິນຫຸ່ງສຸກເນາະພີ່ນ້ອງ ພຸ້ນ ໃຫ້ກວ່າຍັກກິນ. ກູເປັນຍັກ ນັບຕອກພີ່ນ້ອງເອີຍ ຄ່ຳແລ້ວ. ກູເປັນລີ ຈັກໜ້ອຍບ່າວພອນເອງກໍຊິໄປໃສ່ເບັດເນາະ. ນັບຂາຍຄົນລະແສນພີ່ນ້ອງ ເພາະວ່າຕອກລົງແລ້ວເນາະ ໂຕຊື້ມາກໍຍັງບໍ່ໄດ້ຂາຍ. ຈຳກິນບໍ່? ກິນແລ້ວກູຢາກ.